ສະບາຍດີຕອນເຊົ້າທຸກຄົນ. ຂ້ອຍແມ່ນບໍ່ໄດ້ອັບເດດເນາະ ວຽກໂຕທີ່ຂ້ອຍເຮັດວັນນັ້ນເນາະ ໂຕທີ່ຂ້ອຍວ່າຢາກຖ່າຍໃນຕອນທີ່ເຈົ້າເບຍກາເຟລົງທົ່ງເນາະ. ດຽວມື້ນີ້ຈະມາອັບເດດໃຫ້ທຸກຄົນມາເບິ່ງໄປພ້ອມນຳກັນເລີຍ. ກໍສະບາຍດີຕອນເຊົ້າທຸກຄົນ. ກໍມື້ວານ ມື້ຊືນ ແມ່ນໄດ້ກຽມໃສ່ຖົງ ແລ້ວກໍບໍ່ໄດ້ຖ່າຍໃຫ້ທຸກຄົນມາເຫັນໄປພ້ອມນຳກັນ. ກໍເລີຍຖ່າຍໃຫ້ທຸກຄົນເຫັນມື້ນີ້. ນີ້ ໃສ່ຖົງຮຽບຮ້ອຍແລ້ວເນາະ. ກໍມັນຈະມີຢູ່ສອງແບບ ກໍຈະເປັນໃບໝົນ ແລ້ວກໍໃບຕົວນີ້. ເນື່ອງຈາກວ່າເນາະ ໄລຍະເວລາມັນຄ່ອນຂ້າງທີ່ຈະສັ້ນຫຼາຍເນາະ ດັ່ງນັ້ນເນາະ ກໍບໍ່ລໍຖ້າເນາະ ເອົາເບຍກາເຟທີ່ມັນຍັງບໍ່ທັນແຕກເປັນໃບໝົນໃສ່ເລີຍກໍໄດ້ຄືກັນເນາະ. ແຕ່ວ່າເຮົາຕ້ອງຄຸມຄວາມຊື້ນໃຫ້ມັນໄດ້ເນາະ ມັນຈຶ່ງຈະໂຕໄວເນາະ. ຖ້າເປັນເບຍແບບນີ້ເນາະ ເຄີຍເຮັດແຕ່ກ່ອນ. ອັນນີ້ກໍໃສ່ຮຽບຮ້ອຍ ຍັງເຫຼືອໜ້ອຍໜຶ່ງ. ກາເຟທີ່ເອົາມາໃສ່ຢູ່ໃນຖົງນີ້ ບໍ່ແມ່ນຂ້ອຍໃສ່ເນາະ ແຕ່ວ່າເປັນແມ່ກັບນ້ອງສາວ ເພາະວ່າຂ້ອຍມີວຽກອື່ນໄປເຮັດ ຂ້ອຍກໍເລີຍໄປເຮັດວຽກອື່ນ. ດຽວຕົວນີ້ກໍປະໃຫ້ແມ່ກັບນ້ອງສາວ ກໍຈະໃສ່ໜ້ອຍໜຶ່ງເນາະ. ກໍໃນຊ່ວງທຳອິດເນາະ ວາງແຜນວ່າຈະເອົາເບຍກາເຟລົງຢູ່ພີ້ ແລະ ຄິດວ່າເບຍກາເຟໜ້າຈະບໍ່ພໍນະ ແຕ່ພໍໃສ່ໄປໃສ່ມາເນາະ ເບຍກາເຟກັບເຫຼືອເນາະ ເຫຼືອຄ່ອນຂ້າງທີ່ຈະຫຼາຍ ມັນຍັງສາມາດທີ່ຈະຂະຫຍາຍໄດ້ຢູ່ທີ່ປະມານອີກເທົ່າໂຕນີ້ໄດ້ ກໍເລີຍບໍ່ສາມາດທີ່ຈະໄປລົງພືດອື່ນໄດ້ເນາະ. ທຳອິດວາງແຜນວ່າ ເອົາຖົງຕົວນີ້ມາລົງພວກມະເຂືອ ໝາກຫຸ່ງ ແລ້ວກະຖ້າມັນເຫຼືອກໍເອົາຕົ້ນໄຊເກົາຫຼີມາລົງໃສ່ ເພາະວ່າເຫັນຕົ້ນໄຊເກົາຫຼີຄ່ອນຂ້າງທີ່ຈະດີຫຼາຍຕໍ່ສາຍຕາເນາະ ເພາະວ່າບ້ານຂ້ອຍກໍຮ້ອນພໍສົມຄວນ ແລ້ວກະເວລາທີ່ມັນຮ້ອນເນາະ ຕົ້ນໄຊເກົາຫຼີນັ້ນຄືຕອບໂຈດທີ່ສຸດໃນຊ່ວງໜ້າແລ້ງ. ນີ້ ດຽວມາເບິ່ງເບຍເຫຼືອ. ຕົວນີ້ກຳລັງແຕກ ເບຍຕົວນີ້ກຳລັງແຕກ ແລ້ວກະມີອີກໜຶ່ງໜານ ແລ້ວກະອີກໜຶ່ງໜານ ເປັນສອງໜານ ກໍຫຼາຍພໍສົມຄວນເນາະ ເບຍຕົວທີ່ມັນເຫຼືອ. ອັນນີ້ຕົວນີ້ກຳລັງໃຫຍ່ຮຽບຮ້ອຍແລ້ວ. ປູກໄວ້ເປັນແນວຮົ້ວຕົວນີ້ ແລ້ວກະມີຢູ່ເບິ່ງອີກ ຕົວນີ້ປູກໄວ້ເປັນແນວຮົ້ວ. ນີ້ ຕົ້ນຕົວນີ້ຮູ້ສຶກວ່າຄ່ອນຂ້າງງາມຫຼາຍ. ຍັງມີອີກສອງຕົ້ນ. ຕົວນີ້ ນີ້ເປັນຕົ້ນທີ່ສົມບູນທີ່ສຸດນະ ນີ້ ຕົ້ນທີ່ສົມບູນທີ່ສຸດ ມັນຈະແຕກໃບໃໝ່ຕະຫຼອດ ສົມບູນທີ່ສຸດ ເພາະວ່າຕົວນີ້ ຂ້ອຍຢາກຈະລອງວ່າຈະຫົດນ້ຳເນາະ ແລ້ວກະຫົດນ້ຳຮູ້ສຶກວ່າໂອເຄຫຼາຍ ແລ້ວມາເບິ່ງວ່າມັນຊິໃຫຍ່ສ່ຳໃດໃນຊ່ວງໜ້າແລ້ງ. ເນື່ອງຈາກວ່າຊ່ວງໜ້າແລ້ງເນາະ ຖ້າເປັນຕົ້ນໄມ້ຕົວທີ່ເຮົາປູກ ເຮົາສາມາດທີ່ຈະຄວບຄຸມນ້ຳ ຄວບຄຸມອາຫານໄດ້ ນັ້ນຄືເປັນຊ່ວງທີ່ເຮົາ ເປັນຊ່ວງເລັ່ງຂອງຕົ້ນໄມ້ເນາະ. ດັ່ງນັ້ນກໍເລີຍລອງຢູ່ບ່ອນນີ້ ລອງປູກ ລອງເລັ່ງ ລອງຫົດນ້ຳແດ່ເນາະ ແຕ່ວ່າມື້ນີ້ບໍ່ໄດ້ຫົດເນາະ ກໍດິນເລີ່ມແຫ້ງແລ້ວ ກໍຈະຫົດ ກໍອີງຕາມສະພາບດິນເນາະ. ແຕ່ວ່າຫຼັກໆ ທີ່ຕາມປະສົບການທີ່ຂ້ອຍເຄີຍຫົດເນາະ ທິດໜຶ່ງຢູ່ສອງເທື່ອ ຄ່ອນຂ້າງທີ່ຈະດີຫຼາຍ. ເບິ່ງຄວາມຊື້ນເນາະ ວ່າດິນມັນຍັງມີຄວາມຊື້ນ ຍັງໂອເຄຢູ່ບໍ່ ຖ້າມັນບໍ່ໂອເຄກໍຫົດຕື່ມ ແລ້ວກໍເບິ່ງເວລາ ກໍປະມານຢູ່ທີ່ທິດໜຶ່ງຕໍ່ສອງເທື່ອ. ນີ້ ຕົວນີ້ກຳລັງຫົດໃໝ່ ໜຶ່ງ ສອງ ສາມ ສາມເບຍກຳລັງຫົດໃໝ່. ແຕ່ກ່ອນປູກຕົ້ນໄມ້ອື່ນຢູ່ບ່ອນນີ້ ເລີຍບໍ່ໄດ້ຫົດ. ອັນນີ້ເອົາອອກຕົ້ນໄມ້ອື່ນກໍເລີຍເລີ່ມຫົດ ມັນກໍເລີ່ມແຕກຍອດໃໝ່. ຮະ? ໂດຍ. ອັນນີ້ຜັກ. ຜັກໂຕອີ່ແມ່ລາວປູກເນາະ. ປູກແລ້ວກະສັດມາກິນຫຼາຍ ກະເລີຍບໍ່ໄດ້ກິນຊ້ຳ. ຊ່ອງຢູທູບຂອງຂ້ອຍນະ ຍັງມີບັນຫາໜ້ອຍໜຶ່ງເນາະ ຍັງຊິຕັ້ງຂັ້ນຕອນທີສອງເນາະ ຢືນຢັນຕົວຕົນເນາະ ເປັນຂັ້ນຕອນທີສອງເນາະ ໃນການອັບໂຫຼດຄລິບວິດີໂອທີ່ມີຄວາມຍາວ 15 ນາທີ ແລະ ກໍສາມາດທີ່ຈະເຮັດໜ້າປົກຄລິບໄດ້. ອັນນີ້ຄືບັນຫາເນາະ ເວລາທີ່ຂ້ອຍອັບໂຫຼດຄລິບເນາະ ຫຼາຍໆຄລິບແມ່ນຂ້ອຍແມ່ນຈະບໍ່ໄດ້ຕິດຕັ້ງໜ້າປົກ ເນື່ອງຈາກວ່າມັນຍັງບໍ່ສາມາດທີ່ຈະຢືນຢັນຕົວຕົນໃນຂັ້ນຕອນທີສອງເນາະ. ເນື່ອງຈາກວ່າເນາະ ສິ່ງທີ່ມັນມີບັນຫາກໍຄືຂ້ອຍແມ່ນໄດ້ເອົາເບີໂຕນີ້ເນາະ ແລ້ວກໍໄປຢືນຢັນຫຼາຍເທື່ອແລ້ວ ແລ້ວກໍເບີທີ່ຂ້ອຍນຳໃຊ້ນີ້ມັນບໍ່ສາມາດທີ່ຈະຢືນຢັນໄດ້ ກໍເລີຍໃຫ້ເກີດບັນຫາເນາະ. ດັ່ງນັ້ນຂ້ອຍກໍເລີຍບໍ່ໄດ້ປ່ຽນເບີ ແລ້ວກໍຈົນຮອດປັດຈຸບັນນີ້ກໍໜ້າຈະເຂົ້າເດືອນແລ້ວ ບໍ່ໄດ້ຢືນຢັນຕົວຕົນເນາະ ເປັນຂັ້ນຕອນທີສອງ ກໍເລີຍບໍ່ສາມາດທີ່ຈະຕົບແຕ່ງໜ້າປົກ ກໍດຽວຕ້ອງຫາເບີໃໝ່ເນາະ. ນີ້ເປັນຕົ້ນໄຊເກົາຫຼີຂຽວ ແຕກຍອດໃໝ່. ລົດຄ່ອນຂ້າງຫຼາຍເນາະ ເພາະວ່າຂ້ອຍຢູ່ໃກ້ທາງ ແລ້ວກະທາງຂ້າງນັ້ນເປັນແຫຼ່ງທ່ອງທ່ຽວ ເປັນພວກຕາດຕ່າງໆ ກໍເຫັນລົດແລ່ນໄປມາ. ຢູ່ວັນນັ້ນ ທາງໜ້າຢູ່ວັນນັ້ນ ວາງແຜນວ່າຈະຫາຕົ້ນໄມ້ມາປູກເສີມເນາະ ແລ້ວກະພວກອັນນີ້ກະຊິຕັດແຕ່ງໃໝ່ໝົດເນາະ. ກໍຍັງມີງານຫຼາຍໆຢ່າງເນາະ ທີ່ຂ້ອຍຈະຕ້ອງເຮັດເນາະ ແລ້ວກໍພວກວຽກກາເຟກໍເປັນວຽກຫຼັກໆ ທີ່ຂ້ອຍຈະຕ້ອງກະຕຽມ ແລ້ວກໍເບິ່ງແຍງຫັ້ນໃຫ້ດີເນາະ. ກໍວລັອກໜ້າຈະວາງແຜນວ່າຈະເຮັດຢູ່ເຮືອນເນາະ ເພາະວ່າເຫັນຢູທູບເບີຜູ້ໜຶ່ງເນາະ ທີ່ລາວຖ່າຍວລັອກຢູ່ໃນເຮືອນໄດ້ປະມານ ຕັ້ງແຕ່ລາວເຮັດຢູທູບ ກໍໜ້າຈະເປັນ 8-9 ປີແລ້ວ. ປັດຈຸບັນນີ້ລາວກໍຍັງຖ່າຍຢູ່ເຮືອນ ກໍຄິດວ່າໜ້າຈະຖ່າຍອັນນີ້ ເພາະວ່າບໍ່ໄດ້ໄປໃສເນາະ ແຕ່ວ່າວຽກຢູ່ພີ້ກໍມີຄ່ອນຂ້າງຫຼາຍ ກໍຈະຖ່າຍໃຫ້ທຸກຄົນໄປເບິ່ງ ແລ້ວກໍອັບເດດໃຫ້ທຸກຄົນໄດ້ເຫັນໄປພ້ອມກັນເນາະ. ແລະໃນຄລິບນີ້ກໍຈົບພຽງເທົ່ານີ້ ຝາກທຸກຄົນເນາະ ຊ່ວຍກົດ Subscribe ຫຼືກົດຕິດຕາມຊ່ອງ CR Vlog ແລະຢ່າລືມທີ່ຈະມາກົດໄລກັບຊ່ອງ CR Vlog. ພົບກັນກັບວິດີໂອຕໍ່ໄປ.